ອນ ແຂວງສະຫວັນນະເຂດ ວັນທີ 9 ຄືຊິຮອດພຸ້ນ ເພິ່ນຍ່າງໄວເດ້ພີ່ນ້ອງເອີຍ. ແຫ່ມາຄົບສາມຮອບແລ້ວ ເພິ່ນກຳລັງຊິຂຶ້ນຊິມແລ້ວພີ່ນ້ອງ. ຂຶ້ນຊິມແລ້ວພີ່ນ້ອງ ບັດນີ້ກໍຖ້າອີກດົນເຕີບເນາະ ເພື່ອເພິ່ນຊິລົງມາ. ມື້ນີ້ກໍມີຜູ້ອຸປະຖຳອີກແລ້ວພີ່ນ້ອງ ມີຜູ້ໃຫຍ່ໃຈດີເນາະນີ້. ນີ້ກໍເປັນຂອງທານແກ້ວທານທິບຂອງແມ່ມະໄລທອງ ເພິ່ນໄດ້ຊື້ພົມຂຽວໄວ້ໃຫ້ພະສົງສາມະເນນ ເວລາເພິ່ນຍ່າງອອກມາຈາກຊິມເນາະ ເພິ່ນກໍຈະບໍ່ຮ້ອນແຂ້ງຮ້ອນຂາຮ້ອນຕີນເນາະ ຈະປົກຄຸມຊຸ່ມເຢັນ ຍ່າງຢຽບຫຍ້າຂຽວອອກມາເນາະ. ໃຫ້ແມ່ມາໄລທອງໄດ້ບຸນຫຼາຍໆເດີ ຂ້າພະເຈົ້າ ໃຫ້ຢູ່ດີມີແຮງ. ເຮືອນໃຫຍ່ເດ້ພີ່ນ້ອງ ແມ່ເພິ່ນໄດ້ຊື້ມາໃສ່ ເວລາເພິ່ນລົງມາ ເພິ່ນຢຽບ ເພິ່ນກໍຈະບໍ່ຮ້ອນປານໃດນີ້ ຍັງຍາວກວ່ານີ້. ນີ້ຂຶ້ນຊິມ ຊິມກໍງາມໆ. ພີ່ນ້ອງສຸຜູ້ສຸຄົນ ຕອນນີ້ທາງເຈົ້າພາບງານບວດເນາະ ນີ້ພີ່ນ້ອງ ກອງບວດເພິ່ນກໍໄດ້ຕຽມຊອງ ເວລາພະສົງເພິ່ນລົງມາແລ້ວ ເພິ່ນກໍຈະມີຊອງໃສ່ໃຫ້ເນາະ ໃສ່ບາດໃຫ້. ມື້ນີ້ກໍຢູ່ບ້ານລຳບອງເດີພີ່ນ້ອງເດີ ເພິ່ນມີແຫ່ບວດ. ມື້ນີ້ຫຼັງຈາກແຫ່ແລ້ວກໍຖ້າໃສ່ບາດ ເພິ່ນລົງມາຈາກຊິມ. ທັງຍາດຕິພີ່ນ້ອງອອກຕົນຍາດໂຍມ ກຳລັງຖ້າຢູ່ເນາະ ຕອນນີ້ເນາະ. ຮ້ອນບໍ່? ປ່ຽນເງິນກ່ອນຜົງແມ່. ທາງນີ້ກໍກະກຽມຕຽມຖ້າ ເພື່ອເພິ່ນຊິລົງມາເນາະ. ຕອນນີ້ກໍດົນເຕີບແລ້ວພີ່ນ້ອງ ໃຊ້ເວລາດົນເຕີບເນາະ ເພື່ອເພິ່ນຊິລົງມາເດີພີ່ນ້ອງ ມາບຸນຮ່ວມກັນ. ຕອນນີ້ກຳລັງຕຽມພ້ອມຊິບາດເງິນບາດຄຳ ບາດເງິນບາດຄຳ ບາດໂຊກບາດລາບໄດ໋ພີ່ນ້ອງເອີຍ. ຫຼັງຈາກເພິ່ນລົງມາແຕ່ພຸ້ນກະ ພີ່ນ້ອງສຸຜູ້ສຸຄົນ ອັນນີ້ເງິນແມ່ກັນສີ ແລ້ວກະແມ່ມະໄລທອງເນາະ ຜູ້ວ່າກິນມາທານໃນມື້ນີ້ ເພິ່ນກໍໃຫ້ໂຊກໃຫ້ລາບ ສາວຈິລີດເພິ່ນກໍແຈກເງິນແຈກຄຳໄວ້ໃຫ້ເພິ່ນໄດ້ ພໍ່ຍັງໃຈດີອີກ ເບິ່ງພີ່ນ້ອງ ກໍແຈກທິບໃຫ້ຄົນລະ 10 ຄົນລະ 10 ອັນນີ້ລູກສາວແມ່ມາໄລທອງ ລາວງາມດ້ວຍນ້ຳໃຈໄດ໋ ສາວຈິລີດເພິ່ນ. ອັນນີ້ເງິນແມ່ແກ່ນສີ ແລ້ວກະແມ່ມາໄລທອງເນາະ ຜູ້ທີ່ມາໃສ່ບາດ ບາດເງິນບາດຄຳ ເພິ່ນກະໃຫ້ເງິນໂຊກເງິນລາບ ໃຫ້ເງິນເຮັງ. ໂອ້ ສາວຈິລີດກຳລັງແຈກຄົນລະ 10,000 10,000 ຄົນງາມໃຈດີນີ້ແຫຼະພີ່ນ້ອງ. ບັນຍາກາດຢູ່ບ້ານລຳບອງ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງ ງານບວດ ແລ້ວກະມີກອງຜ້າປ່າແດ່ ມື້ນີ້ບຸນປະຈຳປີ. ມື້ນີ້ແມ່ລັງສີກໍເປັນເຈົ້າພາບກອງບວດ. ສາວຈິລີດກຳລັງແຈກເງິນ ຜູ້ຖືກໃຈໃຫ້ສາມໃບ ຖ້າວ່າຈົບ. ຄົນຍອດງາມໃຈດີອັນນີ້ ຜູ້ຖືກໃຈໃຫ້ສາມໃບ. ເອົາ ເພິ່ນໃຫ້ຄົນລະໃບເດ້ພີ່ນ້ອງ. ສະມາຈົບແທ້ປ້າ ເພິ່ນກໍໃຫ້ເຮົາ ຂອບອົກຂອບໃຈເດີ ຄົນງາມ ຍັງບໍ່ໃຈດີແທ້. ໃຫ້ບຸນຫຼາຍໆເດີ ເຈົ້າຂອງຊັບ ເງິນຄຳກຳແກ້ວ ແມ່ມາໄລທອງ ແມ່ແກ່ນສີ ຍາຍແລ້ວຍາຍອີກ ເພິ່ນເຮັດ ໃຫ້ໂຊກ ໃຫ້ໂຊກ ໂຊກ ໂຊກ ໃຫ້ເປັນນາງຟ້ານາງສະຫວັນເດີ ສາວຈິລີດເດີ. ພີ່ນ້ອງ ຫຼາຍຄົນຍາຍໄດ໋ເນາະ ເພິ່ນກະຖືວ່າມາແບ່ງປັນນ້ຳໃຈ ເງິນໂຊກເງິນລາບ ເງິນໝານ ໂຊກເງິນໝານ ໃຜບໍ່ຂຶ້ນຊິມແມ່ນບໍ່ໄດ້ເງິນມື້ນີ້ນະເນາະ. ບາງຄົນກໍໄດ້ສີ່ຫ້າໃບ ໄວ້ປ່ອນພະ. ສາວຈິລີດ ຍາຍເບິດທຸກຄົນເລີຍ. ບຸນຄ້ຳນຳສູ່ເດີ ແມ່ມາໄລທອງ ແມ່ແກ່ນສີ ເປັນເຈົ້າພາບເງິນຄຳກຳແກ້ວ ໄດ້ເງິນໂຊກເງິນລາບ. ສາວຈິລີດແຮ່ງໃຈຕຶງ ຜູ້ຖືກໃຈໃຫ້ຫຼາຍໃບໄປເລີຍ ຜູ້ຖືກໃຈໃຫ້ຫຼາຍໃບໄປເລີຍ. ທາງແງ່ມກະແຈກເນາະ ອັນນີ້ກະແຈກ ຮະ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ອັນນີ້ພະເພິ່ນບວດໃໝ່ເນາະ ລົງມາແລ້ວ. ເຈົ້າພາບ ອັນເຈົ້າພາບນີ້ກະແມ່ນແມ່ລັງສີເດີ ຫຼືວ່າເອື້ອຍລັງສີ. ເພິ່ນກໍລົງມາແລ້ວນີ້ ເຈົ້າພາບລົງບວດເພິ່ນມາແລ້ວ. ໂທດເດີແພເຈົ້າເດີ. ພະເພິ່ນລົງມາແລ້ວເດີພີ່ນ້ອງ ບວດແລ້ວແລ້ວ. ໂອ້ຍ ໂອ້ຍ ຂໍໂທດເດີແມ່. ຂຶ້ນກ່ອນເດີ ໄດ້ສຳຄັນນະ. ຄ່ອຍໆ ບໍ່ຕ້ອງຮ້ອນໃຈ ມີຕ່ຳ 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 ກົ້ມລົງໜ້ອຍເດີຍາຍເດີ. ແມ່ເອົາເຂົ້າເພິ່ນບໍ່ອັນນັ້ນໄດ໋. ພາບເຈົ້າສັດທາຂອງເອື້ອຍລັງສີ ຈັນທາຫາ ແສນເມືອງເດີພີ່ນ້ອງ. ຈັນທາເມືອງແສນ ເຈົ້າພາບເຈົ້າສັດທາກອງບວດ ເພິ່ນກໍໄດ້ມີໂອກາດໄດ້ສ້າງນ້ຳກະທຳບຸນເນາະ ໄດ້ຈັດກອງບວດໃຫ້ອ້າຍເພິ່ນຢູ່ທາງບ້ານລຳບອງ ເມືອງຈຳພອນ ແຂວງສະຫວັນນະເຂດ ໃຫ້ໄດ້ບຸນຫຼາຍໆເດີ ລັງສີເອີຍ. ເຈົ້າອຸປະສາມທາງຫຼັງ ປ້າຫັ້ນແຫຼະນະ ເພິ່ນບິນມາແລ້ວ. ພີ່ນ້ອງສຸຂູສຸຄົນ ຕອນນີ້ເພິ່ນກະ ພະເພິ່ນລົງມາແລ້ວເນາະ ລົງຄົບເບິດທຸກອົງແລ້ວ. ໃສ່ບາດເງິນບາດຄຳບາດໂຊກບາດລາບເດີພີ່ນ້ອງນີ້. ຫຼັງຈາກເພິ່ນລົງມາແຕ່ສິມເນາະ. ແຕ່ວ່າຂອງອັນຊາຍອັນນັ້ນຊະ ໃຫ້ໄດ້ບຸນຫຼາຍໆເດີ ແມ່ມາໄລທອງ ແມ່ລັງສີ ໄດ້ບຸນຫຼາຍໆເດີ ເປັນເຈົ້າພາບເຈົ້າສັດທາ ແລ້ວກໍແມ່ແກ່ນສີ ໃຫ້ໄດ້ບຸນຫຼາຍໆ ເຈົ້າພາບລົງບວດນີ້ນະພີ່ນ້ອງ ບໍ່ໄດ້ງ່າຍເລີຍເດີ ເພິ່ນເຮັດ ຍັງບໍ່ໄດ້ປ່ອນເງິນປ່ອນຄຳຊ້ຳ. ປ່ອນນີ້ເດີຍ່າ. ຍາເຕົາກຳລັງຂຶ້ນມາ. ຍາເຕົານີ້ໄດ້ຫຼາຍກວ່າໝູ່ ເຮົາກໍບໍ່ມີໄດ໋ແມ່. ຍາເຕົານີ້ບຸນຂອນອີ່ຫຼີ ຂຶ້ນລັກທ້າຍໝູ່ ໄດ້ຫຼາຍກວ່າໝູ່. ປ້າ ສຳມາໝານແທ້ ຈົນລົ້ນຖົງ. ຍາເຕົານີ້ເຮັງແຮງ ເບິດແລ້ວເນາະ ມັນຂຶ້ນມາຄົບເບິດແລ້ວເດີພີ່ນ້ອງ. ນີ້ພີ່ນ້ອງ ເຈົ້າພາບກອງບວດ ເອື້ອຍລັງສີ ຈັນທະເມືອງແສນ ພ້ອມດ້ວຍຄອບຄົວຈາກ USA ເນາະ ເພິ່ນໄດ້ຕັ້ງກອງບວດ ເປັນເຈົ້າພາບກອງບວດຢູ່ບຸນວັດບ້ານລຳບອງ. ຍາເຕົາໄດ້ຫຼາຍກວ່າໝູ່. ເພິ່ນຂຶ້ນນັ່ງແລ້ວ ເພິ່ນຂຶ້ນນັ່ງຮັບຈັບເອົາແລ້ວຮຽບຮ້ອຍ. ເອົານຳຫຼັງເພິ່ນ ນີ້ ອັນນີ້ກໍເອົາໄປ ບາດຖົງນີ້ກໍເອົາໄປ ຖືວ່າຈົບ. ແລ້ວແລ້ວບໍ່ນີ້ຫະ? ແລ້ວແລ້ວ ເພິ່ນນີ້ແລ້ວແລ້ວ. ໄດ້ເປັນຍາຄູບໍ່ບາດນີ້? ເປັນຍາພໍ່ແລ້ວ ໄດ້ເປັນຍາພໍ່ບາດນີ້. ຍາພໍ່ແລ້ວ ພໍ່ແສງແລ້ວບາດ ຍາພໍ່ແສງ. ບຸນຄ້ຳນຳສູ່ລູກຫຼານເດີ ຍາພໍ່ແສງເດີ. ໃຫ້ເອື້ອຍລັງສີຮັ່ງມີກວ່າເກົ່າ ສຸກກາຍສຸກໃຈ ໃຫ້ມີຄວາມສຸກຫຼາຍໆ. ເພິ່ນຊິເຂົ້າສິມ ໄປກຸດເພິ່ນແລ້ວເນາະພີ່ນ້ອງບາດນີ້. ຮະ? ແມ່ນລະວະ? ສະບາຍດີພີ່ນ້ອງ ສູ່ຜູ້ສູ່ຄົນ ທາງຊ່ອງບຸນສົ່ງເລາະກິນ ຈະພາເລາະເບິ່ງສິມງາມໆເນາະ ມີພະຍານາກຮອດ ສີ່ອົງ ຂ້າງລະສອງ. ພະຍານາກ ພະຍານາກງາມໆ ຊະດອກພີ່ນ້ອງ. ສິມງາມໆ ອັນນີ້ສິມນີ້ສັດທາສ້າງນີ້ກໍມີຫຼາຍຄູ່ຫຼາຍຄົນເດ້ພີ່ນ້ອງ. ສັດທາຜູ້ທຳອິດນີ້ກໍແມ່ເຖົ້າກາຍແກ້ວ ສົມສະໜຸກເນາະ ແລ້ວກະແມ່ມະໄລທອງ ບາງບອງ ລຳພອນ ແລ້ວກະແມ່ອອກຢ່ອງນີ້ເນາະ ເພິ່ນບໍ່ໄດ້ປະບໍ່ໄດ້ຖິ້ມບ້ານລຳບອງເລີຍ ແມ່ຢ່ອງເນາະ ພ້ອມລູກຫຼານ ແລະ ຍາດໂຍມຢູ່ USA ລວມມູນຄ່ານະ ທັງເບິດທີ່ເນາະ 1900 ໂດລາ. ສະເພາະສີໄດ໋ນີ້ ບໍ່ໄດ້ລວມເບິດອັນນີ້ໄດ໋ພີ່ນ້ອງເອີຍ ສະເພາະທາສີນະ ເບິດ 1900 ໂດລາເນາະ. ແຕ່ລວມເບິດສິມນີ້ຈັກຊິເບິດເທົ່າໃດ ປຽບມູນຄ່າບໍ່ໄດ້ເລີຍພີ່ນ້ອງ ງາມປານນີ້ ສະເພາະສີເນາະ ກະຂຽນໄວ້ໄດ໋ ຜູ້ໃດກິນ ຜູ້ໃດໂມ້ ຜູ້ໃດທານ ເພິ່ນກະຂຽນໄວ້ເນາະ ວ່າເທົ່າໃດເທົ່າໃດ. ງາມແທ້ໆ. ທາງວັດບ້ານລຳບອງເຮົາເພິ່ນກໍຈະມີ ນີ້ພີ່ນ້ອງ ຜູ້ໃດຢາກໄດ້ໂຊກໄດ້ລາບມາຂໍນີ້ເດີ ນີ້ ທາດຍາພໍ່ຂີ້ຫອມ ແຕ່ດັ້ງແຕ່ເດີມຫຼາຍພາກຫຼາກປີ ຈັກຊິຈັກປີພີ່ນ້ອງ ນັບບໍ່ໄດ້.